ກັນ ມີງົວ ເຫັນບໍ່ ໝູ່ບ້ານເຂົາມາກັນ. ຕໍ່ໄປກໍຊິພາ FC ໄປເບິ່ງໝູ່ບ້ານເນາະ ໝູ່ບ້ານເຜົ່າກະດໍເດີທຸກຄົນເນາະ. ໝູ່ບ້ານເຜົ່າກະດໍຈັ່ງໃດກໍຝາກຕິດຕາມໄປເດີ ເພື່ອໃຫ້ເປັນກຳລັງໃຈໃຫ້ທຸກຄົນແດ່. ມື້ນີ້ເຮົາຊິພາ FC ໄປເບິ່ງໝູ່ບ້ານ ທີ່ໝູ່ບ້ານດັ້ງເດີມ ໝູ່ບ້ານທີ່ແບບ ເຂົາເອີ້ນຈັ່ງໃດເກາະ ບໍ່ມີຫຍັງນະທຸກຄົນ ບໍ່ໄດ້ຕົກແຕ່ງຫຍັງແບບໃດ ແຕ່ບູຮານແບບໃດກໍຍັງແບບເກົ່າຢູ່ເນາະທຸກຄົນເນາະ. ອັນນັ້ນກໍຢາກໃຫ້ FC ໄດ້ໄປຕິດຕາມເບິ່ງວ່າ ອ້າຍເຜົ່າກະດໍຊິນຳພາທຸກຄົນໄປໃສເນາະ ຂໍໃຫ້ຕິດຕາມໄປນຳກັນເລີຍ. ຄືຈະນຳພາພີ່ນ້ອງ FC ໄປເບິ່ງອີກເນາະ ບ້ານຫຼັງໜຶ່ງທີ່ວ່າໄກຈາກໝູ່ບ້ານເນາະ ກໍວ່າໄດ້ເນາະທຸກຄົນເນາະ. ນີ້ກໍແມ່ນເດີທຸກຄົນເດີ ນີ້ກໍແມ່ນເຮືອນທີ່ວ່າດັ້ງເດີມຂອງເຂົາເຈົ້າ ກໍພັດທະນາໄດ້ອີກລະດັບໜຶ່ງ ກໍຄືມີສັງກະສີແລ້ວເນາະທຸກຄົນເນາະ. ແຕ່ເກົ່າມີແຕ່ມຸງຫຍ້າເດີທຸກຄົນເດີ ແຕ່ຕອນນີ້ເຂົາກໍເລີ່ມມີການພັດທະນາເກີດຂຶ້ນແລ້ວ ກໍຄືການມຸງສັງກະສີ ເຫັນບໍ່ທຸກຄົນ? ແຕ່ເກົ່າບໍ່ມີເດີ. ກັບ ອັນນັ້ນກໍແມ່ນເດີທຸກຄົນ ອັນນັ້ນກໍແມ່ນບ້ານຂອງເຂົາເຈົ້າເດີທຸກຄົນ ເຫັນບໍ່? ມີງົວ ມີບ້ານ ມີຫຍັງເດີທຸກຄົນເດີ. ອັນນັ້ນກໍແມ່ນເດີ ອັນນັ້ນກໍແມ່ນຂອງບ້ານເຜົ່າກະດໍຄືກັນ ກໍຫຼາຍປີແລ້ວເນາະ ຊິວ່າແລ້ວກໍຫຼາຍສິບປີແລ້ວເນາະ ຢູ່ໃນໝູ່ບ້ານຫຼັງນີ້. ອັນນັ້ນກໍໝູ່ບ້ານແຫຼະ ຊິເຂົ້າໄປເນາະ ຊິເຂົ້າໄປໝູ່ບ້ານຫຼັງນັ້ນເດີທຸກຄົນເດີ. ເບິ່ງເອົານີ້ ເຫັນບໍ່ທຸກຄົນ? ໂອເຄ ພາເຂົ້າໄປກັນເລີຍເດີ. ແມ່ນເຮືອນຂອງເຂົາເຈົ້າເດີທຸກຄົນເດີ FC ເອີຍ. ອັນນີ້ກໍແມ່ນເດີ ອັນນີ້ກໍແມ່ນເຂົາເຈົ້າປູກໝາກພ້າວ ເຫັນບໍ່? ໝາກພ້າວນີ້ ເຂົາເຈົ້າກໍປູກໝາກພ້າວເດີທຸກຄົນ. ອັນນີ້ກໍແມ່ນແຫຼະ ແມ່ນແຫຼະ ເຮືອນຂອງເຂົາເຈົ້າ ເຫັນບໍ່? ດັ້ງເດີມເລີຍທຸກຄົນ ນ້ອຍໆເດີ ຊົນເຜົ່າທຸກຄົນ. ອັນນີ້ກໍໝູ່ບ້ານເນາະ ໝູ່ບ້ານໜຶ່ງເດີທຸກຄົນເດີ ທີ່ວ່າສາມາດເນາະ ເດັກນ້ອຍເຂົາຢູ່ ເຂົາກໍຫຼິ້ນຕາມພາສາເດັກນ້ອຍເນາະທຸກຄົນເນາະ. ມາຢູ່ຕາມນະ ດຽວກິນເຂົ້າ. ໂອ້ໂທ້ ອັນນີ້ກໍແມ່ນເດັກນ້ອຍເຂົາເຮັດເຮືອນຕູບເດີທຸກຄົນເດີ. ນີ້ຕູບຂອງເດັກນ້ອຍ ເຫັນບໍ່? ນີ້ ສະໄໝແຕ່ກີ້ກໍແບບນີ້ແຫຼະທຸກຄົນເອີຍ ເຫັນບໍ່? ນີ້ ຄິດຮອດຕອນອ້າຍເຜົ່າກະດໍຍັງນ້ອຍເນາະທຸກຄົນເນາະ ກໍແບບນີ້ແຫຼະ ລັກສະນະດຽວກັນນີ້ແຫຼະເນາະ. ນີ້ເຫັນບໍ່? ນີ້ ເຫັນບໍ່ນີ້ທຸກຄົນ? ນີ້ເຫັນບໍ່ນີ້? ເຫັນບໍ່ນີ້? ນີ້ຊີວິດຂອງ ແອມໄປເກ ແອມໄປເກ. ໂອ້ ອາມອນ ຫຼານທຸກຄົນ ບໍ່ແມ່ນນ້ອງເດີ. ໂອເຄ ໃຫ້ຕິດຕາມຕອນຕໍ່ໄປເລີຍເນາະ. ເບິ່ງຊິໄປຫາອັນນັ້ນກ່ອນເດີທຸກຄົນ ຊິໄປຫາຢູ່ຮ້ານເຂົາເຈົ້ານີ້ ຊິຖາມວ່າເຂົາເຈົ້າເຂົາຂາຍຫຍັງແດ່ເນາະ. ເປັນຮ້ານຢູ່ ຮ້ານສະດວກຊື້ກໍວ່າໄດ້ ເພາະວ່າບໍ່ມີປະຕູເນາະທຸກຄົນເນາະ ເພາະວ່າປະຕູກໍໃສ່ແຕ່ຕົງນີ້ ນີ້ເຫັນບໍ່ນີ້? ອັນນີ້ລະກໍເອີ້ນວ່າຮ້ານສະດວກຊື້ ໃຜໄຂ່ກໍໄດ້ເນາະ. ມື້ນີ້ຢູ່ໃຕ້ເນາະ ໄມ່ກົວ ແຕ່ຕຣວຍ. ໂອ້ ມາແນກາແຟ ມາແນກນ້ຳເຕັມ ໂອ້ ຫຼາຍຢ່າງເນາະທຸກຄົນ ບໍ່ວ່າໄຂ່ໄກ່ ປາແກ້ວເອີຍ ມີເຂົ້າໜົມ ມີໝີ່ ແລ້ວກໍມີນ້ຳຫວານ. ຕິດໜີ້ເດືອກອະ ຕິດໜີ້ເດືອກ ມາເດືອກເດີ ໄດ້ ຕິດໜີ້ກໍໄດ້ເດ້. ຮ້ານນີ້ ສຳເພາະເຂົາຈຶ່ງເອີ້ນວ່າຮ້ານສະດວກຊື້ເນາະທຸກຄົນເນາະ ເພາະວ່າສະດວກແທ້ໆເດ້ ເຮົາສາມາດຕິດໜີ້ກໍໄດ້. ຄັນຄືງາເອັມຮ້ອຍເດືອກກໍຕິດໜີ້ ເດືອກ ວິຕິດ ວິເອັມຮ້ອຍ ເອີ ເອັມຮ້ອຍ ກະທິງແດງວິ. ໂອ້ ອັນນັ້ນ ອີຫຍັງກໍບໍ່ມີທຸກຄົນ ເອັມຮ້ອຍກໍບໍ່ມີ ກະທິງແດງກໍບໍ່ມີ. ໂອ້ ເນາະ ມັນມີໂຊໂມໜຶ່ງ. ໂອ້ ມີແຕ່ໂຊໂມ ໂຊໂມ ຕຸກທີ່ນ້ອຍແຫຼະທຸກຄົນເອີຍ ແຕ່ວ່າເຮົາບໍ່ກິນເນາະໂຕນັ້ນເນາະ. ຄິດວ່າມີກະທິງແດງ ກໍສວຍໆເບິດເນາະ. ອັນນີ້ກໍແມ່ນຮ້ານທີ່ພວກເຂົາເຮັດນ້ອຍໆ ແຕ່ວ່າກໍຮ້ານສະດວກຊື້ກໍວ່າໄດ້ເນາະ ເພາະວ່າບໍ່ມີກະແຈໄຂຮ້ານ ສາມາດເຂົ້າແລ້ວກໍໄຂໄດ້ເລີຍເນາະ. ນີ້ກໍແມ່ນທີ່ວ່າຮ້ານຂອງເຂົາເຈົ້າ ທີ່ວ່າຮ້ານສະດວກຊື້ເນາະ. ອັນນີ້ກໍແມ່ນລູກຄ້າບໍ່ນີ້ບໍ່? ລູກຄ້າໄປຊື້ເຄື່ອງບໍ່ນີ້ບໍ່? ມາຮຸບເລີຍ. ຮະ? ໂອ້ ລາວໄປຢືມເດ້ ບໍ່ແມ່ນລາວໄປຊື້ເດ້ ເດີທຸກຄົນເອີຍ. ມາເບິ່ງເດີທຸກຄົນເດີ. ອັນນີ້ດັ້ງເດີມຂອງຊົນເຜົ່າກະໂດ ມີເດັກນ້ອຍເຂົາມາຫາຫຼິ້ນ ເຂົາບໍ່ມີວຽກເຮັດ ຍາມແລງຍາມຫຍັງກໍເຂົາຫາຫຼິ້ນຫາທ່ຽວເນາະ. ອັນນີ້ແມ່ນຊີວິດໝູ່ບ້ານຂອງເຜົ່າກະໂດ ທີ່ວ່າດັ້ງເດີມທີ່ສຸດກໍວ່າໄດ້ເນາະ ແບບບູຮານແຕ່ກີ້ ຊິວ່າເນາະ. ເຫັນບໍ່ທຸກຄົນ? ອັນນີ້ເປັນເຮືອນທີ່ວ່າຫຼັງທີ່ວ່າດັ້ງເດີມ. ເຮົາໄປເບິ່ງກັນວ່າເຂົາເຮັດຫຍັງແດ່ ເພື່ອໃຫ້ FC ທຸກຄົນໄດ້ເບິ່ງ ແລ້ວກໍໄດ້ຕິດຕາມໄປນຳກັນວ່າ ບ້ານຊົນເຜົ່າກະໂດນີ້ມັນລັກສະນະແບບໃດເນາະທຸກຄົນເນາະ. ອັນນີ້ກໍແມ່ນການພັດທະນາຂອງເຜົ່າກະໂດເດີທຸກຄົນເດີ. ແຕ່ເກົ່າບໍ່ແມ່ນຈັ່ງຊີ້ເນາະ, ແຕ່ວ່າການພັດທະນາກໍຍອມຮັບວ່າຄວາມເກັ່ງຂອງເຜົ່າກະໂດນີ້ກໍແມ່ນສຸດຍອດເລີຍເນາະທຸກຄົນເນາະ. ຄືວ່າເຂົາມີການປ່ຽນແປງ ກໍມີການເຮັດແບບໃໝ່ເລື້ອຍໆເນາະທຸກຄົນເນາະ. ແລະກໍຊິໄປສຳພາດຕິດຕາມເບິ່ງວ່າພວກເຂົາເຮັດຫຍັງແດ່ເນາະ. ມີຟັງເພງພ້ອມເນາະ, ອັນນັ້ນແມ່ນຄົນຟັງເພງພ້ອມ ເພາະວ່າເຂົາມີເພງມີຫຍັງຟັງເນາະທຸກຄົນເນາະ. ອັນນັ້ນກໍແມ່ນເປັນສ່ວນໜຶ່ງ ບໍ່ມີວຽກເຮັດ ເຂົາກໍຫາໄຖ ຫຼືວ່າເຂົາເສຍຫຍ້າເນາະທຸກຄົນເນາະ. ອັນນີ້ກໍແມ່ນຊົນເຜົ່າກະໂດເໝືອນກັນ. Ama tak ya? Tak sak ah? ໂອ້ ເສຍຫຍ້າ. Tak sak ah mang ke? ໂອ້ ອັນນີ້ແມ່ນ ບໍ່ແມ່ນອີ່ຫຍັງດອກທຸກຄົນເດີ, ເຂົາເສຍຫຍ້ານີ້ໃຫ້ມັນແປ້ນບ່ອນສະຖານທີ່ໃຫ້ເດັກນ້ອຍເຂົາຫຼິ້ນເນາະ. ວ່າບ່ອນສະຖານທີ່ເຮືອນຂອງເຂົາເຈົ້າ ໃຫ້ສະດວກສະບາຍເດັກນ້ອຍເຂົາຫຼິ້ນເນາະທຸກຄົນເນາະ. ອັນນີ້ແມ່ນສຳພາດຂອງອ້າຍເຜົ່າກະໂດ ສຳພາດເຂົາວ່າ ຄັນເຢາະ ເຢາະ ເຢາະ ໂອເຄ. ໂອ້ ຍັງບໍ່ແລ້ວເນາະທຸກຄົນເນາະ, ພໍແຮງຄືຊິແລ້ວເນາະ. ເພື່ອວ່າ ໂອ້ ມັນອັນນັ້ນເລີຍທຸກຄົນ, ມັນມີກ້ອນຫີນນຳ ມັນກໍເລີຍແບບບໍ່ເຂົ້າປານໃດເນາະທຸກຄົນເນາະ. ອັນນັ້ນກໍແມ່ນທີ່ວ່າຄວາມພະຍາຍາມຂອງເຜົ່າກະໂດເນາະ ທີ່ວ່າສູ້ຊົນຊີວິດ ກໍເພື່ອເສຍຫຍ້າໃຫ້ມັນແປ້ນເຮືອນຊານ. ເຮືອນຊານເຜົ່າກະໂດນີ້ສ່ວນຫຼາຍແປ້ນເດີທຸກຄົນເດີ. ຊົນເຜົ່າກະໂດນີ້ດຸໝັ່ນເດ້ ເພາະວ່າເຮືອນຊານນີ້ ຕົວຢ່າງໃຫ້ເບິ່ງວ່າ ເຫັນບໍ່? ແປ້ນແບບໜ້າຢູ່ເນາະພີ່ນ້ອງນະ, ໜ້າຢູ່ໜ້າຊິເຂົ້າໄປເນາະທຸກຄົນເນາະ, ແບບບໍ່ໄດ້ເປາະເປື້ອນນະ ເພາະວ່າເຂົາເຈົ້າເຂົາເສຍໄປຕະຫຼອດແບບນີ້ ເຫັນບໍ່ນີ້? ອັນນີ້ເຂົາເສຍ ເຂົາເອີ້ນວ່າເຂົາເສຍໂຕນີ້ເນາະທຸກຄົນ, ແຕ່ເຂົາກໍໄດ້ຍ້ອນອັນນີ້ພ້ອມເນາະ, ເຂົາເສຍໂຕນີ້ເນາະທຸກຄົນເນາະ. ອັນນີ້ກໍແມ່ນດຸໝັ່ນໄດ໋ ຍອມຮັບເລີຍ. ບໍ່ດອກເຢາະເດີ ມາຕະຢູ່ດອກ ບໍ່ດອກເຢາະເດີ ອໍ ແລ້ວມື້ນີ້ຫັ້ນ ແລະແນ່ນອນຢູ່ແລ້ວ ເພິ່ນວ່າແລ້ວຢູ່ແລ້ວມື້ນີ້ຫັ້ນ. ກໍໄປຕິດຕາມອີກ. ໂອ້ ຄັນລູກລາວບໍ່ຕື່ນຈາກນອນເດີທຸກຄົນເດີ, ຄັນລູກລາວຕື່ນຈາກນອນນີ້ ໂອ້ ລາວກໍບໍ່ແລ້ວແຫຼະເນາະ, ເພາະວ່າມີລູກແດ່ຫັ້ນນະທຸກຄົນນະ, ມີລູກນ້ອຍນຳ ກໍເລີຍແບບບໍ່ແລ້ວ. ຄັນບໍ່ມີລູກ ຫຼືວ່າລູກບໍ່ຕື່ນນີ້ ລູກຍັງນອນຢູ່ ໂອ້ ແລ້ວແຫຼະມື້ນີ້. ອັນນີ້ກໍໃຫ້ຕິດຕາມເບິ່ງເດີທຸກຄົນເດີ, ໃຫ້ຕິດຕາມເບິ່ງຕອນຕໍ່ໄປວ່າແມ່ນຫຍັງແດ່ ໃຫ້ຖ່າຍເບິ່ງເນາະ. ສະຫຼຸບກໍຄື ສິ່ງທີ່ FC ໄດ້ເບິ່ງໄດ້ຊົມນັ້ນກໍແມ່ນໝູ່ບ້ານແຕ່ດັ້ງເດີມ ໝູ່ບ້ານບູຮານເນາະທຸກຄົນເນາະ, ເປັນໝູ່ບ້ານທີ່ວ່າໄກທີ່ສຸດທີ່ອ້າຍເຜົ່າກະໂດຊິໃຫ້ FC ໄດ້ເບິ່ງໃນຄລິບນັ້ນ, ກໍແມ່ນໝູ່ບ້ານທີ່ດັ້ງເດີມທີ່ບໍ່ມີໃຜສາມາດເຂົ້າໄດ້ເນາະ, ມັນເປັນທາງຍາກແດ່. ກໍອ້າຍເຜົ່າກະໂດກໍສູ້ເພື່ອໃຫ້ FC ໄດ້ເບິ່ງໄດ້ຊົມເນາະ. ຕໍ່ໄປກໍອ້າຍເຜົ່າກະໂດຢາກຂອບໃຈສຳລັບ FC ທີ່ຕິດຕາມ ແລະ ຄອຍໃຫ້ກຳລັງໃຈ ແລະ ຄອຍຊັບພອດອ້າຍມາຕະຫຼອດ ແລ້ວກໍຂອບມົກຂອບໃຈຫຼາຍເດີ. ຂໍໃຫ້ຕິດຕາມ ແລ້ວກໍກົດແຊ ກົດຄອມເມັນ ກົດໄລ້ ກົດແຊ ກົດຄອມເມັນໃຫ້ອ້າຍແດ່ ເພື່ອໃຫ້ອ້າຍເຜົ່າກະໂດມີກຳລັງໃຈ ແລ້ວກໍຈະເຮັດຄລິບຕໍ່ໄປເນາະ. ຂໍຂອບໃຈ. ເບິດຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍກ່າວຄຳວ່າສຳບາຍດີ.